ສະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແຊນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ອີຣານປະກາດກ້າວກຽມໃຊ້ຂີປະນາວຸດ ແລະ ເຮືອດຳນ້ຳສະກັດກັ້ນກອງເຮືອສະຫະລັດຜ່ານຊ່ອງແຄບຮໍມຸສ. ເມື່ອວັນທີ 10 ມີນາ 2026 ອາລີ ເລຊາ ທັງສີລີ ຜູ້ບັນຊາການກອງທັບເຮືອຂອງກອງກຳລັງພິທັກປະຕິວັດອິດສະລາມ ຫຼື IRGC ລະບຸຜ່ານແພລດຟອມ X ວ່າ ອີຣານອາດໃຊ້ຂີປະນາວຸດ ແລະ ເຮືອດຳນ້ຳ ເພື່ອສະກັດກັ້ນກອງເຮືອຂອງສະຫະລັດອາເມລິກາ ແລະ ພັນທະມິດບໍ່ໃຫ້ຜ່ານຊ່ອງແຄບຮໍມຸສ, ພ້ອມປະຕິເສດຄຳກ່າວອ້າງວ່າ ສະຫະລັດຄຸ້ມກັນເຮືອບັນທຸກນ້ຳມັນໃນເສັ້ນທາງດັ່ງກ່າວ. ຂະນະດຽວກັນ, ອາລີ ລາລີຈານີ ເລຂາທິການສະພາຄວາມໝັ້ນຄົງແຫ່ງຊາດສູງສຸດຂອງອີຣານ ລະບຸວ່າ ຊ່ອງແຄບຮໍມຸສຈະເປັນເສັ້ນທາງແຫ່ງສັນຕິພາບ ຫຼື ຄວາມທຸກສຳລັບຝ່າຍທີ່ກະຫາຍສົງຄາມ. ກ່ອນໜ້ານີ້, ເມື່ອວັນທີ 28 ກຸມພາ 2026 ອິດສະຣາເອລ ແລະ ສະຫະລັດເປີດສາກໂຈມຕີໃນນະຄອນເຕຫະຣານ, ສົ່ງຜົນໃຫ້ອາລີ ຄາເມເນອີ ແລະ ເຈົ້າໜ້າທີ່ລະດັບສູງເສຍຊີວິດ, ຂະນະທີ່ອີຣານຕອບໂຕ້ດ້ວຍຂີປະນາວຸດ ແລະ ໂດຣນ ໂຈມຕີຖານຂອງອິດສະຣາເອລ ແລະ ສະຫະລັດໃນຕາເວັນອອກກາງ, ເຮັດໃຫ້ທົ່ວໂລກກັງວົນວ່າຄວາມຂັດແຍ່ງອາດກະທົບການສົ່ງອອກນ້ຳມັນ ແລະ ຕະຫຼາດພະລັງງານ, ເນື່ອງຈາກຄວາມສ່ຽງຕໍ່ການເດີນເຮືອຜ່ານຊ່ອງແຄບຮໍມຸສ. ຂ່າວຕໍ່ໄປ, ກອງທັບສະຫະລັດຈົມເຮືອວາງທຸນລະເບີດອີຣານ 16 ລຳໃນຊ່ອງແຄບຮໍມຸສ. ເມື່ອວັນທີ 10 ມີນາ 2026 ກອງບັນຊາການກາງສະຫະລັດອາເມລິກາເປີດເຜີຍວ່າ ສະຫະລັດອາເມລິກາໄດ້ຈົມເຮືອຂອງອີຣານຫຼາຍລຳ, ລວມເຖິງເຮືອວາງທຸນລະເບີດ 16 ລຳໃກ້ຊ່ອງແຄບຮໍມຸສ. ຫຼັງມີລາຍງານວ່າອີຣານພະຍາຍາມວາງທຸນລະເບີດໃນເສັ້ນທາງເດີນເຮືອສຳຄັນດັ່ງກ່າວ, ຂະນະທີ່ໂດນັລ ທຣຳ ໂພສຜ່ານ Truth Social ເຕືອນໃຫ້ອີຣານນຳທຸນລະເບີດອອກທັນທີ, ບໍ່ດັ່ງນັ້ນຈະປະເຊີນປະຕິບັດການທາງທະຫານຮຸນແຮງ. ລາຍງານຂອງ CNN ລະບຸວ່າ ອີຣານເລີ່ມວາງທຸນລະເບີດແລ້ວພຽງບໍ່ເທົ່າໃດສິບລູກ, ແຕ່ຍັງມີເຮືອ ແລະ ສັກກະຍະພາບໃນການວາງເພີ່ມໄດ້ອີກຫຼາຍຮ້ອຍລູກ. ຂະນະທີ່ຂໍ້ມູນລະບຸວ່າ ໃນປີ 2025 ມີນ້ຳມັນດິບປະມານ 13 ລ້ານບາເຣວຕໍ່ວັນ ຫຼື ປະມານ 31% ຂອງການຂົນສົ່ງນ້ຳມັນທາງທະເລທົ່ວໂລກ ຜ່ານຊ່ອງແຄບຮໍມຸສ, ເຮັດໃຫ້ສະຖານະການສ້າງຄວາມກັງວົນຕໍ່ສະຖຽນລະພາບພະລັງງານໂລກ. ຂ່າວຕໍ່ໄປ, ດູໄບຫວາດຜະວາ ລະເບີດຫຼາຍຈຸດໃກ້ສູນກາງການເງິນ ຫຼັງອີຣານຂູ່ໂຈມຕີສະຖາບັນເສດຖະກິດ. ສຳນັກຂ່າວ AFP ລາຍງານວ່າ ເກີດເຫດລະເບີດຫຼາຍຄັ້ງໃນນະຄອນດູໄບ, ປະເທດສະຫະລັດອາຣັບເອມິເຣດ, ເຮັດໃຫ້ອາຄານໃນບໍລິເວນເຂດການເງິນສັ່ນສະເທືອນ ແລະ ເກີດກຸ່ມຄວັນຂະໜາດໃຫຍ່ເໜືອກາງເມືອງ. ຜູ້ສື່ຂ່າວລະບຸວ່າ ແຮງລະເບີດຮຸນແຮງຈົນເຮັດໃຫ້ອາຄານໃກ້ຄຽງສັ່ນໄຫວ ແລະ ມີສຽງໄຊເຣນດັງບໍລິເວນຖະໜົນຊິກຊາເຢດ. ເຫດການເກີດຂຶ້ນທ່າມກາງຄວາມຕຶງຄຽດໃນຕາເວັນອອກກາງ, ຫຼັງຈາກວັນກ່ອນໜ້າມີໂດຣນຕົກໃກ້ບໍລິເວນເຂດການເງິນຂອງດູໄບ. ລາຍງານລະບຸວ່າສະຖານທີ່ສຳຄັນເຊັ່ນ ສະໜາມບິນດູໄບ, ທ່າເຮືອ ແລະ ປາມຈູເມຣາ ອາດຕົກເປັນເປົ້າໝາຍໂຈມຕີ. ຂ່າວຕໍ່ໄປ, PwC ແລະ Deloitte ອົບພະຍົບພະນັກງານຈາກບໍລິເວນເຂດການເງິນດູໄບ ຫຼັງອີຣານຂູ່ໂຈມຕີທຸລະກິດກ່ຽວໂຍງສະຫະລັດ. ບໍລິສັດທີ່ປຶກສາລະດັບໂລກຢ່າງ PwC ແລະ Deloitte ອົບພະຍົບພະນັກງານອອກຈາກສຳນັກງານໃນດູໄບ, ປະເທດສະຫະລັດອາຣັບເອມິເຣດ ຫຼັງຄວາມຕຶງຄຽດຈາກອີຣານເພີ່ມສູງຂຶ້ນ. ມາດຕະການດັ່ງກ່າວເກີດຂຶ້ນຫຼັງອີຣານເຕືອນວ່າຈະໂຈມຕີຊັບສິນທາງເສດຖະກິດ ແລະ ການເງິນທີ່ກ່ຽວຂ້ອງກັບຝ່າຍຄູ່ຂັດແຍ່ງ. ຂະນະດຽວກັນ, Citigroup ກໍສັ່ງອົບພະຍົບພະນັກງານອອກຈາກສຳນັກງານເຂດໃນເຂດ Dubai International Financial Centre ເພື່ອຄວາມປອດໄພ. ສະຖານະການສະທ້ອນຄວາມກັງວົນດ້ານຄວາມປອດໄພໃນສູນກາງການເງິນຂອງຕາເວັນອອກກາງ, ທ່າມກາງຄວາມຂັດແຍ່ງໃນພາກພື້ນທີ່ທະວີຄວາມຮຸນແຮງ. ຂ່າວຕໍ່ໄປ, ອີຣານເຜີຍປະຊາຊົນເສຍຊີວິດທະລຸ 1,300 ຄົນ, ລະບຸວ່າອາເມລິກາ ແລະ ອິດສະຣາເອລຕັ້ງໃຈໂຈມຕີພົນລະເຮືອນ. ເມື່ອວັນທີ 10 ມີນາ 2026 ອາມີ ຊາອິດ ອາຣາວານີ ເອກອັກຄະລັດຖະທູດຜູ້ແທນຖາວອນຂອງອີຣານປະຈຳສະຫະປະຊາຊາດເປີດເຜີຍວ່າ ມີພົນລະເມືອງກວ່າ 1,300 ຄົນເສຍຊີວິດ ແລະ ສະຖານທີ່ຂອງພົນລະເຮືອນ 9,669 ແຫ່ງຖືກທຳລາຍ, ຫຼັງສະຫະລັດອາເມລິກາ ແລະ ອິດສະຣາເອລເປີດປະຕິບັດການທາງທະຫານຕັ້ງແຕ່ວັນທີ 28 ກຸມພາ 2026 ເຊິ່ງລວມເຖິງບ້ານພັກ, ສູນການຄ້າ, ໂຮງໝໍ, ໂຮງຮຽນ, ອາຄານສະພາສ້ຽວວົງເດືອນແດງ ແລະ ໂຄງສ້າງພື້ນຖານພະລັງງານ. ອີຣາວານີລະບຸວ່າ ມີການໂຈມຕີພື້ນທີ່ຢູ່ອາໄສໜາແໜ້ນ ແລະ ໂຄງສ້າງສຳຄັນຢ່າງຈົງໃຈ, ລວມເຖິງຄັງເຊື້ອໄຟໃນນະຄອນເຕຫະຣານ, ສະໜາມບິນເມຣາບັດ ແລະ ໂຮງງານຜະລິດນ້ຳຈືດເທິງເກາະເກຊຶມ. ນອກຈາກນີ້, ອິດສະຣາເອລຍັງໂຈມຕີໂຮງແຮມຣາມາດາໃນເມືອງເບຣຸດ, ປະເທດເລບານອນ, ເຮັດໃຫ້ນັກການທູດອີຣານເສຍຊີວິດສີ່ຄົນ. ອີຣາວານີຢ້ຳວ່າ ປະຊາຄົມລະຫວ່າງປະເທດຕ້ອງຢຸດສົງຄາມນອງເລືອດ ແລະ ອີຣານຈະໃຊ້ມາດຕະການທຸກຢ່າງເພື່ອປົກປ້ອງປະຊາຊົນ, ດິນແດນ ແລະ ເອກະລາດຂອງຕົນ. ຂ່າວຕໍ່ໄປ, ອີຣານໄດ້ປະກາດສາມເງື່ອນໄຂຫຼັກເພື່ອຍຸຕິຄວາມຂັດແຍ່ງກັບສະຫະລັດ. ວັນທີ 15 ມີນາ 2026, ອີຣານໄດ້ປະກາດສາມເງື່ອນໄຂຫຼັກເພື່ອຍຸຕິຄວາມຂັດແຍ່ງກັບສະຫະລັດ, ພາຍໃຕ້ການນຳຂອງປະທານາທິບໍດີໂດນັລ ທຣຳ ໄດ້ແກ່ ໜຶ່ງ ການຍອມຮັບສິດອັນຊອບທຳຂອງອີຣານ, ສອງ ການຈ່າຍຄ່າເສຍຫາຍ ແລະ ສາມ ການຮັບປະກັນວ່າຈະບໍ່ມີການໂຈມຕີໃນອະນາຄົດ. ໃນຂະນະທີ່ທຣຳລະບຸວ່າສະຫະລັດຊະນະແລ້ວ, ແຕ່ຍັງຄົງເດີນໜ້າສູ້ຮົບຕໍ່ໄປ ແລະ ຂູ່ຜູ້ນຳໃໝ່ຂອງອີຣານວ່າອາດຢູ່ໄດ້ບໍ່ດົນ ຫາກບໍ່ໄດ້ຮັບການສະໜັບສະໜູນຈາກເຂົາ. ຕາມລາຍງານ Nation TV, YouTube, YouTube Plus One, ສະຖານະການຍັງຄົງມີຄວາມຕຶງຄຽດສູງ ແລະ ເປັນໄລຍະປ່ຽນຜ່ານສຳຄັນຂອງທັງສອງປະເທດ. ຂ່າວຕໍ່ໄປ, ສະຫະລັດສົ່ງເຮືອສູ້ຮົບ ແລະ ນາວິກະໂຍທິນໄປຕາເວັນອອກກາງເພີ່ມ ຫຼັງທຣຳຂູ່ໂຈມຕີອີຣານໜັກຂຶ້ນ. ສະຫະລັດເພີ່ມກຳລັງທະຫານໃນຕາເວັນອອກກາງ, ລວມເຖິງສົ່ງເຮືອຈູ່ໂຈມສະເທີນນ້ຳສະເທີນບົກ USS Tripoli ຫຼັງປະທານາທິບໍດີໂດນັລ ທຣຳ ປະກາດກຽມໂຈມຕີອີຣານຢ່າງໜັກພາຍໃນອາທິດນີ້. ສົງຄາມເລີ່ມຕັ້ງແຕ່ວັນທີ 28 ກຸມພາ, ຫຼັງສະຫະລັດ ແລະ ອິດສະຣາເອລໂຈມຕີທາງອາກາດ, ເຮັດໃຫ້ຜູ້ນຳສູງສຸດອີຣານ ອາລີ ຄາເມເນອີ ເສຍຊີວິດ ແລະ ຂະຫຍາຍຄວາມຂັດແຍ່ງໃນພາກພື້ນ. ຈົນເຖິງປັດຈຸບັນ, ສະຫະລັດ ແລະ ອິດສະຣາເອລໂຈມຕີເປົ້າໝາຍກວ່າ 15,000 ແຫ່ງ, ຫຼຸດສັກກະຍະພາບຕອບໂຕ້ຂອງອີຣານລົງຢ່າງຫຼວງຫຼາຍ. ຜູ້ນຳສູງສຸດຄົນໃໝ່ຂອງອີຣານ ໂມສຕາບາ ຄາເມເນອີ ໄດ້ຮັບບາດເຈັບຈາກການໂຈມຕີ, ຂະນະທີ່ອີຣານຍັງຄົງກົດດັນການເດີນເຮືອ ແລະ ເຕືອນວ່າຄວາມຂັດແຍ່ງອາດທະວີຄວາມຮຸນແຮງຕໍ່ໄປ, ສົ່ງຜົນກະທົບຕໍ່ລາຄານ້ຳມັນ ແລະ ເສດຖະກິດໂລກ. ຂ່າວຕໍ່ໄປ, ທຣຳປະກາດ ຜູ້ນຳໃໝ່ອີຣານຢູ່ໄດ້ອີກບໍ່ດົນ ຫາກຕົວເຂົາບໍ່ສະໜັບສະໜູນ. ໂດນັລ ທຣຳ ເຕືອນວ່າຜູ້ນຳສູງສຸດຄົນໃໝ່ຂອງອີຣານຈະຢູ່ໃນຕຳແໜ່ງໄດ້ບໍ່ດົນ ຫາກບໍ່ໄດ້ຮັບການສະໜັບສະໜູນຈາກສະຫະລັດ. ທຣຳລະບຸວ່າ ສະຫະລັດຕ້ອງການຜູ້ນຳທີ່ຈະບໍ່ນຳປະເທດເຂົ້າສູ່ສົງຄາມ, ພ້ອມຢ້ຳວ່າເປີດກວ້າງຕໍ່ຜູ້ນຳສາສະໜາ ຫາກສາມາດຮ່ວມມື ແລະ ສ້າງສະຖຽນລະພາບໄດ້. ກ່ອນໜ້ານີ້, ທຣຳປະກາດກ້າວວ່າ ເຂົາຕ້ອງການມີສ່ວນຮ່ວມໃນການຄັດເລືອກຜູ້ນຳຄົນຕໍ່ໄປຂອງອີຣານ, ເພາະເຂົາບໍ່ຢາກກັບມາຈັດການເລື່ອງເດີມໆທຸກ 10 ປີ. ເຮົາຕ້ອງການເລືອກປະທານາທິບໍດີທີ່ຈະບໍ່ນຳພາປະເທດຂອງຕົນໄປສູ່ສົງຄາມ, ເຂົາກ່າວກັບຜູ້ສື່ຂ່າວເທິງເຮືອບິນ Air Force One. ຂ່າວຕໍ່ໄປ, ຊ່ອງແຄບຮອມຸສກາຍເປັນຈຸດເດືອດ ດັນລາຄານ້ຳມັນຂຶ້ນສູງ ຈົນສະເທືອນສົມມຸດຖານດອກເບ້ຍ. ເຟດຈັບຕາທອງຄຳຈະເປັນຜູ້ຊະນະໃນວິກິດການຄັ້ງນີ້ຫຼືບໍ່? ວິກິດຕຶງຄຽດບໍລິເວນຊ່ອງແຄບຮອມຸສ ເຮັດໃຫ້ລາຄານ້ຳມັນໂລກຂຶ້ນສູງກວ່າ 14 ເຖິງ 15 ເປີເຊັນ, ສ້າງແຮງກະທົບດ້ານການສະໜອງ ແລະ ສ່ຽງດັນເງິນເຟີ້ໂລກຂຶ້ນສູງ. ແຮງກົດດັນດັ່ງກ່າວອາດເຮັດໃຫ້ເຟດຕ້ອງຄົງອັດຕາດອກເບ້ຍລະດັບສູງປະມານ 3.50 ເຖິງ 3.75 ເປີເຊັນ ດົນນານກວ່າທີ່ຕະຫຼາດຄາດ. ຂະນະດຽວກັນ, ທອງຄຳໄດ້ຮັບແຮງໜູນຈາກຄວາມສ່ຽງສົງຄາມ, ເຖິງວ່າຈະຖືກກົດດັນຈາກໂດລາແຂງ ແລະ ບອນຢິວທີ່ສູງຂຶ້ນ. ນັກວິເຄາະປະເມີນລາຄາທອງຄຳໂລກມີໂອກາດແຕະ 5,585 ໂດລາ ຫາກວິກິດພະລັງງານ ແລະ ຄວາມຕຶງຄຽດລຸກລາມຮຸນແຮງຂຶ້ນ. ຂ່າວຕໍ່ໄປ, ອີຣານຢືນຢັນຊ່ອງແຄບຮອມຸສຍັງເປີດປົກກະຕິ ແລະ ສັດຕູຫ້າມຜ່ານ. ອາລີ ເຣຊາ ທັງຊີລີ ຜູ້ບັນຊາການກອງທັບເຮືອແຫ່ງກອງກຳລັງພິທັກປະຕິວັດອິດສະລາມ ຫຼື IRGC ຂອງອີຣານ ຖະແຫຼງເມື່ອວັນເສົາທີ 14 ມີນາວ່າ ອີຣານຢືນຢັນວ່າຊ່ອງແຄບຮອມຸສຍັງຄົງເປີດໃຫ້ເຮືອເດີນຜ່ານໄດ້, ແຕ່ຖືກຄວບຄຸມໂດຍອີຣານ, ທ່າມກາງຄວາມຕຶງຄຽດກັບສະຫະລັດ, ລະບຸວ່າຈະຈຳກັດການຜ່ານສະເພາະເຮືອຂອງສະຫະລັດ ແລະ ອິດສະຣາເອລ ແລະ ພັນທະມິດທີ່ໂຈມຕີອີຣານ. ຊ່ອງແຄບຮອມຸສເປັນເສັ້ນທາງຂົນສົ່ງນ້ຳມັນສຳຄັນຂອງໂລກ, ຄິດເປັນປະມານ 20 ເປີເຊັນຂອງການຂົນສົ່ງທັງໝົດ. ສະຫະລັດຮຽກຮ້ອງໃຫ້ຫຼາຍປະເທດຮ່ວມກັນດູແລເສັ້ນທາງເພື່ອໃຫ້ການຂົນສົ່ງນ້ຳມັນຍັງຄົງດຳເນີນຕໍ່ໄປໄດ້. ຂ່າວຕໍ່ໄປ, ເອີຣົບກຽມລະບາຍນ້ຳມັນສຳຮອງສຸກເສີນ, ສາເຫດສົງຄາມອີຣານກະທົບຕະຫຼາດພະລັງງານ. ກຸ່ມປະເທດເອີຣົບກຽມລະບາຍນ້ຳມັນສຳຮອງສຸກເສີນ ຫຼັງອົງການພະລັງງານສາກົນ ຫຼື IEA ປະກາດປ່ອຍນ້ຳມັນ 400 ລ້ານບາເຣວ, ຫຼາຍທີ່ສຸດໃນປະຫວັດສາດ ເພື່ອຫຼຸດຜົນກະທົບຈາກສົງຄາມລະຫວ່າງອີຣານກັບສະຫະລັດ ແລະ ອິດສະຣາເອລ. ຄວາມຂັດແຍ່ງເຮັດໃຫ້ລາຄາກາສເພີ່ມຂຶ້ນ 50 ເປີເຊັນ ແລະ ລາຄານ້ຳມັນສູງຂຶ້ນ 27 ເປີເຊັນ, ໂດຍສະເພາະຫຼັງຊ່ອງແຄບຮອມຸສ ເຊິ່ງເປັນເສັ້ນທາງພະລັງງານສຳຄັນຂອງໂລກຖືກປິດ. ຫຼາຍປະເທດເອີຣົບເຊັ່ນ ຝຣັ່ງ, ເຢຍລະມັນ ແລະ ສະຫະລາຊະອານາຈັກ ປະກາດລະບາຍນ້ຳມັນສຳຮອງຂອງຕົນອອກສູ່ຕະຫຼາດ. ມາດຕະການດັ່ງກ່າວມີເປົ້າໝາຍຫຼຸດຄວາມຜັນຜວນຂອງລາຄາພະລັງງານ ແລະ ປ້ອງກັນຜົນກະທົບຕໍ່ເສດຖະກິດໂລກ. ຂ່າວຕໍ່ໄປ, UN ເຕືອນ ວິກິດເດີນເຮືອຊ່ອງແຄບຮອร์ມຸສ ສ່ຽງກະທົບຕ່ອງໂສ້ການສະໜອງໂລກ. ເມື່ອວັນທີ 10 ມີນາ 2026 ການປະຊຸມສະຫະປະຊາຊາດວ່າດ້ວຍການຄ້າ ແລະ ການພັດທະນາ ຫຼື UNCTAD ເປີດເຜີຍວ່າ ການສັນຈອນທາງທະເລທີ່ຢຸດສະງັກບໍລິເວນຊ່ອງແຄບຮອร์ມຸສ ສ້າງຄວາມກັງວົນຕໍ່ການຂົນສົ່ງພະລັງງານ, ການຄ້າທາງເຮືອ ແລະ ຕ່ອງໂສ້ການສະໜອງໂລກ, ໂດຍເສັ້ນທາງດັ່ງກ່າວຮອງຮັບນ້ຳມັນປະມານໜຶ່ງໃນສີ່ຂອງໂລກ, ລວມເຖິງກາສທຳມະຊາດແຫຼວ ແລະ ປຸຍຈຳນວນຫຼາຍ. ລາຄານ້ຳມັນດິບເບຣນສູງຂຶ້ນທະລຸ 90 ໂດລາຕໍ່ບາເຣວ. UNCTAD ເຕືອນວ່າຜົນກະທົບອາດລາມໄປເຖິງການເຂົ້າເຖິງປຸຍຂອງປະເທດຍາກຈົນ, ຕົ້ນທຶນພະລັງງານ ແລະ ການຂົນສົ່ງສູງຂຶ້ນ, ອາດເຮັດໃຫ້ລາຄາອາຫານຂຶ້ນຕາມ ແລະ ຈະຊ້ຳເຕີມວິກິດຄ່າຄອງຊີບ. ກຸ່ມປະເທດເສດຖະກິດກຳລັງພັດທະນາອ່ອນໄຫວຕໍ່ພາວະຜັນຜວນເຫຼົ່ານີ້ ເນື່ອງຈາກພາລະໜີ້ສິນ ແລະ ຕົ້ນທຶນກູ້ຢືມສູງ. ລາຍງານຍັງເນັ້ນຢ້ຳຄວາມສຳຄັນຂອງການເຝົ້າລະວັງສະຖານະການຢ່າງຕໍ່ເນື່ອງ, ໂດຍສະເພາະຜົນກະທົບຕໍ່ປະເທດເສດຖະກິດມີຄວາມອ່ອນໄຫວ. ຕໍ່ໄປເປັນຂ່າວໃນອາຊີ. ເກົາຫຼີໃຕ້ກຽມເພີ່ມງົບປະມານ ແລະ ອອກມາດຕະການຄ້ຳຈູນເສດຖະກິດ ຮັບມືຜົນກະທົບວິກິດຕາເວັນອອກກາງ. ເມື່ອວັນທີ 11 ມີນາ 2026 ລັດຖະມົນຕີການເງິນຂອງເກົາຫຼີໃຕ້ລະບຸໃນກອງປະຊຸມເສດຖະກິດສຸກເສີນວ່າ ລັດຖະບານພ້ອມໃຊ້ມາດຕະການນະໂຍບາຍທຸກດ້ານ ແລະ ອາດຈັດສັນງົບປະມານເພີ່ມເຕີມເພື່ອບັນເທົາຜົນກະທົບທາງເສດຖະກິດຈາກຄວາມຕຶງຄຽດໃນຕາເວັນອອກກາງ, ພ້ອມພິຈາລະນາຂະຫຍາຍເວລາຫຼຸດພາສີນ້ຳມັນເຊື້ອໄຟ ແລະ ຕິດຕາມລາຄານ້ຳມັນໂລກຢ່າງໃກ້ຊິດ. ລັດຖະບານຍັງສາມາດຂະຫຍາຍໂຄງການຮັກສາສະຖຽນລະພາບຕະຫຼາດ ມູນຄ່າກວ່າ 100 ລ້ານລ້ານວອນ ແລະ ອາດໃຊ້ມາດຕະການທາງການເງິນ ເຊັ່ນ ການຊື້ຄືນພັນທະບັດສຸກເສີນ ຫຼື ການເຂົ້າຊື້ພັນທະບັດລັດຖະບານໂດຍກົງ ເພື່ອຄ້ຳຈູນຕະຫຼາດການເງິນ. ສະຖານະການດັ່ງກ່າວເກີດຂຶ້ນທ່າມກາງສົງຄາມອີຣານທີ່ຍືດເຍື້ອເກືອບ 2 ອາທິດ, ເຊິ່ງເຮັດໃຫ້ອົງການພະລັງງານລະຫວ່າງປະເທດ ຫຼື IEA ພິຈາລະນາລະບາຍນ້ຳມັນສຳຮອງຄັ້ງໃຫຍ່ ເພື່ອຫຼຸດແຮງກົດດັນດ້ານລາຄາ. ຂະນະທີ່ເກົາຫຼີໃຕ້ມີນ້ຳມັນສຳຮອງທາງຍຸດທະສາດໃຊ້ໄດ້ປະມານ 208 ວັນ. ຢ່າງໃດກໍຕາມ, ປະເທດຍັງມີຄວາມສ່ຽງສູງ ເພາະນ້ຳມັນດິບປະມານ 70% ຕ້ອງຂົນສົ່ງຜ່ານຊ່ອງແຄບຮອร์ມຸສ ເຊິ່ງໄດ້ຮັບຜົນກະທົບຈາກຄວາມຂັດແຍ່ງໃນພາກພື້ນຕາເວັນອອກກາງ. ຂ່າວຕໍ່ໄປ, ຍີ່ປຸ່ນໜູນ G7 ແລະ IEA ລະບາຍນ້ຳມັນຈາກຄັງສຳຮອງ ຮັບມືວິກິດຕາເວັນອອກກາງ. ເມື່ອວັນທີ 10 ມີນາ 2026 ຣຽວເຊ ອາກາຊາວະ ລັດຖະມົນຕີວ່າການກະຊວງເສດຖະກິດ, ການຄ້າ ແລະ ອຸດສາຫະກຳຂອງຍີ່ປຸ່ນ ເປີດເຜີຍວ່າ ປະເທດພ້ອມສະໜັບສະໜູນການປະສານຄວາມຮ່ວມມືກັບສະມາຊິກອົງການພະລັງງານລະຫວ່າງປະເທດ ຫຼື IEA ເພື່ອລະບາຍນ້ຳມັນຈາກຄັງສຳຮອງ ຫຼັງສົງຄາມທີ່ສະຫະລັດອາເມລິກາ ແລະ ອິດສະຣາເອລໂຈມຕີອີຣານ ເຮັດໃຫ້ລາຄານ້ຳມັນສູງຂຶ້ນ. ອາກາຊາວະລະບຸວ່າ ການລະບາຍນ້ຳມັນສຳຮອງເປັນເຄື່ອງມືສຳຄັນໃນການຮັກສາສະຖຽນລະພາບຕະຫຼາດໂລກ, ຂະນະທີ່ ຟາຕິ ບີໂຣ ຜູ້ອຳນວຍການບໍລິຫານ IEA ກຽມຈັດປະຊຸມນັດພິເສດເພື່ອປະເມີນຄວາມໝັ້ນຄົງດ້ານການສະໜອງ ແລະ ສະພາບຕະຫຼາດ ກ່ອນຕັດສິນໃຈລະບາຍນ້ຳມັນສຳຮອງສຸກເສີນຂອງສະມາຊິກ IEA. ປັດຈຸບັນສະມາຊິກ IEA ແລະ G7 ມີນ້ຳມັນສຳຮອງລວມກວ່າ 1.2 ພັນລ້ານບາເຣວ, ໂດຍສະຫະລັດ ແລະ ຍີ່ປຸ່ນຖືຄອງລວມ 700 ລ້ານບາເຣວ, ຂະນະທີ່ການລະບາຍນ້ຳມັນຄັ້ງລ່າສຸດເກີດຂຶ້ນໃນປີ 2022 ຫຼັງຣັດເຊຍບຸກອູແກຣນ. ຂ່າວຕໍ່ໄປ, ຍອດສົ່ງແຮ່ທາດຫາຍາກຂອງຈີນ 2 ເດືອນທຳອິດສູງຂຶ້ນ 23%, ມີແວວເດືອດເສິກຊິງແຮ່ທາດຍຸດທະສາດກັບສະຫະລັດ. ເມື່ອວັນທີ 10 ມີນາ 2026 ສຳນັກງານພາສີຈີນ ຫຼື GAC ລາຍງານວ່າ ຍອດສົ່ງອອກແຮ່ທາດຫາຍາກຂອງຈີນໃນໄລຍະເດືອນມັງກອນເຖິງກຸມພາສູງຂຶ້ນ 23% ທຽບກັບປີກ່ອນຢູ່ທີ່ 10,468.3 ເມຕຣິກໂຕນ. ໂດຍ GAC ລວມຂໍ້ມູນທັງ 2 ເດືອນເພື່ອຫຼຸດຄວາມຜັນຜວນຈາກມື້ພັກກຸດຈີນ. ທັງນີ້ ຫຼີ ຊຽງ ນາຍົກລັດຖະມົນຕີຈີນ ໄດ້ກວດສອບໂຮງງານຜະລິດແຮ່ທາດຫາຍາກໃນມົນທົນຈຽງຊີ ເພື່ອສົ່ງສັນຍານການແຂ່ງຂັນກັບສະຫະລັດອາເມລິກາ. ດ້ານໜ່ວຍງານອຸດສາຫະກຳໂລຫະຈີນ ກຽມຈັດບັນຍາຍສະຫຼຸບນະໂຍບາຍສົ່ງອອກແຮ່ທາດຫາຍາກ ແລະ ແຮ່ທາດສຳຄັນໃນວັນທີ 25 ມີນາ ທີ່ນະຄອນຫຼວງປັກກິ່ງ. ຂະນະທີ່ລັດຖະບານຄຸມເຂັ້ມການສົ່ງອອກວັດສະດຸທາງຍຸດທະສາດ ແລະ ກວດສອບສິນຄ້າປະເພດ Dual Use ຢ່າງເຂັ້ມງວດ. ຍອດສົ່ງອອກປີ 2025 ທະຍານແຕະສູງສຸດນັບແຕ່ປີ 2014 ເຖິງວ່າຈະມີມາດຕະການຈຳກັດການສົ່ງອອກບາງຊະນິດຕັ້ງແຕ່ເດືອນເມສາກໍຕາມ. ຂ່າວຕໍ່ໄປ, ເກົາຫຼີໃຕ້ເລັ່ງເປີດໂຮງໄຟຟ້ານິວເຄລຍໃນປີ 2026 ນີ້. ເກົາຫຼີໃຕ້ກຽມເລັ່ງເປີດເດີນເຄື່ອງປະຕິກອນນິວເຄລຍທີ່ຢູ່ໃນລະຫວ່າງສ້ອມແປງ ເພື່ອເສີມຄວາມໝັ້ນຄົງດ້ານພະລັງງານຈາກຄວາມກັງວົນສົງຄາມຕາເວັນອອກກາງ. ລັດຖະບານຈະເປີດໃຊ້ງານສອງໜ່ວຍພາຍໃນເດືອນນີ້ ແລະ ເພີ່ມອີກສີ່ໜ່ວຍພາຍໃນກາງເດືອນພຶດສະພາ, ພ້ອມພິຈາລະນາເພີ່ມຄວາມຍືດຫຍຸ່ນການຜະລິດໄຟຟ້າຈາກຖ່ານຫີນ ຫາກການນຳເຂົ້າ LNG ໄດ້ຮັບຜົນກະທົບ, ເຖິງວ່າຜົນກະທົບຄ່າໄຟໄລຍະສັ້ນຍັງຈຳກັດ. ແຕ່ຫາກລາຄາພະລັງງານສູງຕໍ່ເນື່ອງ ອາດກະທົບຕະຫຼາດໄຟຟ້າໃນອະນາຄົດ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ຫຸ້ນໄທປິດຫຼົ່ນລົງ 20.45 ຈຸດ, ຜົນມາຈາກພິດສົງຄາມອ່າວແກ່ຍາວ ແລະ ເສິກການຄ້າສະຫະລັດຮອບໃໝ່, ຈັບຕາປະຊຸມເຟດ. ດັດຊະນີເຊັດອິນເດັກປິດທີ່ 1,409.35 ຈຸດ, ຫຼຸດລົງ 20.45 ຈຸດ ຫຼື 1.43%, ມູນຄ່າຊື້ຂາຍ 60,444 ລ້ານບາດ, ໂດຍຕະຫຼາດປັບຕົວລົງຕາມຕະຫຼາດໂລກ. ນັກວິເຄາະລະບຸວ່າ ຄວາມກັງວົນສົງຄາມຕາເວັນອອກກາງ, ໂດຍສະເພາະປະເດັນຊ່ອງແຄບຮອມຸສ ອາດຖືກໃຊ້ເປັນເຄື່ອງມືກົດດັນ, ເຮັດໃຫ້ສ່ຽງຕໍ່ລາຄານ້ຳມັນຂຶ້ນສູງ. ເຖິງວ່າມີແຜນລະບາຍນ້ຳມັນສຳຮອງ 400 ລ້ານບາເຣວ, ແຕ່ຫາກສົງຄາມແກ່ຍາວ ອາດກະທົບເງິນເຟີ້ ແລະ ນະໂຍບາຍດອກເບ້ຍຂອງ Federal Reserve. ອາທິດນີ້ ຄາດການຕະຫຼາດແກວ່ງລົງ, ແນະນຳໃຫ້ຕິດຕາມການປະຊຸມເຟດ ແລະ ສະຖານະການຕາເວັນອອກກາງຢ່າງໃກ້ຊິດ. ຂ່າວຕໍ່ໄປ, UOB ຄາດເສດຖະກິດຫວຽດນາມເຕີບໂຕ 7.5% ປີນີ້, ຮັບແຮງໜູນສົ່ງອອກ ແລະ ລົງທຶນໂຄງສ້າງພື້ນຖານ. ທະນາຄານ UOB ຂອງສິງກະໂປ ຄາດການວ່າເສດຖະກິດຫວຽດນາມຈະເຕີບໂຕປະມານ 7% ໃນໄຕມາດ 1 ປີ 2026 ແລະ ປະມານ 7.5% ຕະຫຼອດທັງປີ. ການເຕີບໂຕໄດ້ຮັບແຮງໜູນຈາກນະໂຍບາຍການກະຕຸ້ນເສດຖະກິດ ແລະ ການລົງທຶນໂຄງສ້າງພື້ນຖານ, ການສົ່ງອອກ ແລະ ເງິນລົງທຶນຕ່າງຊາດ FDI. ກ່ອນໜ້ານີ້ GDP ຫວຽດນາມຂະຫຍາຍຕົວເຖິງ 8.02% ໃນປີທີ່ຜ່ານມາ. ຢ່າງໃດກໍຕາມ, UOB ແນະນຳພາກທຸລະກິດຕິດຕາມເສດຖະກິດໂລກໃກ້ຊິດ, ໂດຍສະເພາະນະໂຍບາຍການຄ້າຂອງສະຫະລັດອາເມລິກາ ແລະ ຄວາມເຄັ່ງຮ້ອນໃນຕາເວັນອອກກາງ. ຂ່າວຕໍ່ໄປ, ລາຄານ້ຳມັນແອັດຊັງຫວຽດນາມສູງຂຶ້ນ 7.66%, ໜັກໜ່ວງຈາກເສິກອີຣານ, ລັດດຶງກອງທຶນຄ້ຳຈູນລາຄາ ແລະ ກຽມຍົກເວັ້ນພາສີສິ່ງແວດລ້ອມ. ເມື່ອວັນທີ 11 ມີນາ 2026 ກະຊວງອຸດສາຫະກຳ ແລະ ການຄ້າຫວຽດນາມເປີດເຜີຍວ່າ ຫວຽດນາມປະເຊີນລາຄານ້ຳມັນທີ່ປັບສູງຂຶ້ນຕໍ່ເນື່ອງ, ເຖິງວ່າລັດຖະບານຈະໃຊ້ເງິນຈາກກອງທຶນຮັກສາສະຖຽນລະພາບລາຄານ້ຳມັນເພື່ອອຸດໜູນ, ໂດຍລາຄານ້ຳມັນແອັດຊັງເພີ່ມຂຶ້ນ 7.66%, ກາຊວນເພີ່ມ 1.6%, ຂະນະທີ່ນ້ຳມັນກາສຫຼຸດລົງ 7.7%. ລັດຖະບານຍັງຈັດສັນເງິນອຸດໜູນ 4,000 ດົງຕໍ່ລິດສຳລັບນ້ຳມັນແອັດຊັງ ແລະ ນ້ຳມັນກາສ ແລະ 5,000 ດົງຕໍ່ລິດສຳລັບນ້ຳມັນກາຊວນ. ຂໍ້ມູນຈາກ Petrolimex ລະບຸວ່າ ຫຼັງຄວາມຂັດແຍ່ງລະຫວ່າງສະຫະລັດອາເມລິກາ, ອິດສະຣາເອລ ແລະ ອີຣານ, ລາຄານ້ຳມັນໃນຫວຽດນາມສູງຂຶ້ນຫຼາຍ, ໂດຍແອັດຊັງເພີ່ມ 44% ແລະ ກາຊວນເພີ່ມ 59% ແລະ ນ້ຳມັນກາສເພີ່ມ 66%. ພ້ອມກັນນີ້, ລັດຖະບານຍັງສະໜັບສະໜູນໃຫ້ພາກທຸລະກິດເຮັດວຽກຈາກບ້ານເພື່ອຫຼຸດການໃຊ້ເຊື້ອໄຟ ແລະ ຍົກເວັ້ນພາສີນຳເຂົ້າເຊື້ອໄຟ, ລວມເຖິງພາສີຄຸ້ມຄອງສິ່ງແວດລ້ອມຊົ່ວຄາວ ເພື່ອບັນເທົາຜົນກະທົບດ້ານພະລັງງານ. ຂ່າວຕໍ່ໄປ, ອິນໂດເນເຊຍ, ປະເທດທຳອິດໃນອາຊຽນ, ປະກາດຫ້າມເດັກອາຍຸຕ່ຳກວ່າ 16 ປີ ໃຊ້ໂຊຊຽວມີເດຍ ເລີ່ມ 28 ມີນານີ້. ລັດຖະບານອິນໂດເນເຊຍປະກາດມາດຕະການໃໝ່ ກຽມຫ້າມເດັກທີ່ມີອາຍຸຕ່ຳກວ່າ 16 ປີ ນຳໃຊ້ແພລດຟອມໂຊຊຽວມີເດຍ, ໂດຍຈະເລີ່ມບັງຄັບໃຊ້ຕັ້ງແຕ່ວັນທີ 28 ມີນາ 2026 ເປັນຕົ້ນໄປ, ເພື່ອປົກປ້ອງເຍົາວະຊົນຈາກໄພຄຸກຄາມເທິງໂລກອອນລາຍ ເຊັ່ນ ການສໍ້ໂກງທາງໄຊເບີ, ການຕົວະຕົ້ມ ແລະ ການຕິດອິນເຕີເນັດ. ລັດຖະມົນຕີວ່າການກະຊວງສື່ສານ ແລະ ດິຈິຕອນຂອງອິນໂດເນເຊຍລະບຸວ່າ ກົດລະບຽບດັ່ງກ່າວຈະຄອບຄຸມແພລດຟອມທີ່ມີຄວາມສ່ຽງສູງ ເຊັ່ນ YouTube, TikTok, Facebook, Instagram, Threads, X, Roblox ແລະ Bigo Live, ໂດຍບັນຊີຜູ້ໃຊ້ທີ່ເປັນເດັກອາຍຸຕ່ຳກວ່າເກນ ຈະຖືກທະຍອຍປິດການໃຊ້ງານຕາມມາດຕະການໃໝ່ຂອງລັດ. ລັດຖະບານອິນໂດເນເຊຍລະບຸວ່າ ມາດຕະການນີ້ເປັນສ່ວນໜຶ່ງຂອງການຮັບມືກັບພາວະສຸກເສີນທາງດິຈິຕອນທີ່ເດັກ ແລະ ເຍົາວະຊົນກຳລັງປະເຊີນຢູ່ໃນປັດຈຸບັນ, ພ້ອມທັງຢ້ຳວ່າ ການຄວບຄຸມດັ່ງກ່າວຈະຊ່ວຍໃຫ້ຜູ້ປົກຄອງບໍ່ຕ້ອງສູ້ກັບອັລກໍຣິທຶມຂອງແພລດຟອມຍັກໃຫຍ່ພຽງລຳພັງ. ທັງນີ້, ອິນໂດເນເຊຍຈະກາຍເປັນປະເທດທຳອິດໃນອາຊີຕາເວັນອອກສຽງໃຕ້ ທີ່ມີການໃຊ້ມາດຕະການຈຳກັດການເຂົ້າເຖິງໂຊຊຽວມີເດຍສຳລັບເດັກຕ່ຳກວ່າ 16 ປີ, ໃນຂະນະທີ່ຫຼາຍປະເທດທົ່ວໂລກ ເຊັ່ນ ອົດສະຕາລີ, ຝຣັ່ງ ແລະ ແອັດສະປາຍ ກໍກຳລັງພິຈາລະນາກົດໝາຍໃນລັກສະນະດຽວກັນ ເພື່ອຫຼຸດຜ່ອນຜົນກະທົບຂອງໂຊຊຽວມີເດຍຕໍ່ເດັກ ແລະ ໄວລຸ້ນ. ຕໍ່ໄປເປັນຂ່າວເຕັກໂນໂລຊີ. Anthropic ຟ້ອງເພັນຕາກອນ ຫຼັງຖືກຂຶ້ນບັນຊີດຳດ້ານຄວາມໝັ້ນຄົງ. ເມື່ອວັນທີ 9 ມີນາ 2026 ບໍລິສັດ Anthropic ຍື່ນຟ້ອງຕໍ່ສານລັດຖະບານກາງໃນລັດຄາລິຟໍເນຍ ເພື່ອຂັດຂວາງກະຊວງປ້ອງກັນປະເທດຈາກການຂຶ້ນບັນຊີດຳດ້ານຄວາມໝັ້ນຄົງແຫ່ງຊາດ ແລະ ຂໍໃຫ້ສານຍົກເລີກສະຖານະດັ່ງກ່າວ. Anthropic ລະບຸວ່າ ການຂຶ້ນບັນຊີເປັນການລະເມີດສິດໃນການສະແດງອອກ ແລະ ຂະບວນການຍຸຕິທຳຂອງບໍລິສັດ. ຫຼັງ Pete Hegseth ກຳນົດໃຫ້ບໍລິສັດເປັນຄວາມສ່ຽງຕໍ່ຕ່ອງໂສ້ການສະໜອງ, ສົ່ງຜົນໃຫ້ເຕັກໂນໂລຊີຂອງບໍລິສັດຖືກຈຳກັດ. ເຖິງແມ່ນວ່າຈະເຄີຍຖືກໃຊ້ໃນປະຕິບັດການທາງທະຫານໃນອີຣານ. ຂັດແຍ່ງເກີດຈາກບໍລິສັດປະຕິເສດຍົກເລີກມາດຕະການປ້ອງກັນການໃຊ້ AI ກັບອາວຸດອັດຕະໂນມັດ ຫຼື ສອດແນມພາຍໃນປະເທດ, ເຮັດໃຫ້ການເຈລະຈາຕຶງຄຽດຫຼາຍເດືອນ. ຂະນະດຽວກັນ, ໂດນັລ ທຣຳ ສັ່ງໃຫ້ໜ່ວຍງານລັດຖະບານຢຸດໃຊ້ Claude ຂອງ Anthropic. ທຳນຽບຂາວກຽມອອກຄຳສັ່ງຍຸຕິການນຳໃຊ້ AI ຂອງບໍລິສັດ. ຄວາມຂັດແຍ່ງຄັ້ງນີ້ຖືເປັນບົດທົດສອບອຳນາດຂອງລັດຖະບານຕໍ່ພາກທຸລະກິດ ແລະ ການໃຊ້ງານເຕັກໂນໂລຊີ AI. ຂ່າວຕໍ່ໄປ, OpenAI ເປີດຕົວ GPT 5.4 ອັບເກຣດສະຫຼາດລ້ຳ, ສັ່ງຄຸມເມົາສ໌ ແລະ ຄີບອດ, ເຮັດວຽກຂ້າມແອັບໄດ້ເອງ. ເມື່ອວັນພະຫັດທີ 5 ມີນາ 2026, OpenAI ປະກາດເປີດຕົວໂມເດລ AI ລຸ້ນໃໝ່ GPT 5.4 ອອກແບບເພື່ອຍົກລະດັບການເຮັດວຽກລະດັບມືອາຊີບ, ໂດຍປະສານຄວາມກ້າວໜ້າດ້ານການຄິດວິເຄາະທາງເຫດຜົນ, ການຂຽນໂຄດ ແລະ Workflows, ພ້ອມເປີດຕົວເວີຊັນ GPT 5.4 Pro ສຳລັບງານຊັບຊ້ອນສູງ ແລະ GPT 5.4 Thinking ໃນ ChatGPT ທີ່ສາມາດວາງໂຄງຮ່າງການຄິດວິເຄາະກ່ອນໃຫ້ຄຳຕອບ, ຈົດຈຳອົງປະກອບເທິງໜ້າຈໍ ແລະ ຄວບຄຸມເມົາສ໌ ແລະ ຄີບອດໄດ້. ການທົດສອບ Benchmark ພົບວ່າມີປະສິດທິພາບເໜືອລຸ້ນກ່ອນ ແລະ ທຽບເທົ່າຜູ້ຊ່ຽວຊານມະນຸດ 83%, ຫຼຸດໂອກາດຂໍ້ມູນຜິດພາດ. ເປີດໃຫ້ຜູ້ນຳໃຊ້ ChatGPT Plus, Team, Pro ແລະ API ໃຊ້ງານ. ບໍລິສັດວາງແຜນຍຸຕິ GPT 5.2 Thinking ໃນບໍ່ເທົ່າໃດເດືອນຂ້າງໜ້າ. ຂ່າວຕໍ່ໄປ, ຜູ້ຊ່ຽວຊານເປັນຫ່ວງ AI ປັບແຕ່ງພາບສົງຄາມຕາເວັນອອກກາງ, ບິດເບືອນຂໍ້ເທັດຈິງ, ກະທົບຄວາມໜ້າເຊື່ອຖືຂ່າວຈິງ. ຜູ້ຊ່ຽວຊານເຕືອນວ່າ ການໃຊ້ AI ປັບແຕ່ງພາບເຫດການຈິງໃນສົງຄາມຕາເວັນອອກກາງໃຫ້ຊັດເຈນ ຫຼື ຮຸນແຮງຂຶ້ນ ອາດບິດເບືອນຂໍ້ເທັດຈິງ ແລະ ກະທົບຄວາມໜ້າເຊື່ອຖືຂອງຂ່າວຈິງ, ໂດຍມີຕົວຢ່າງເຊັ່ນ ພາບນັກບິນອາເມລິກາດີດຕົວອອກຈາກເຄື່ອງບິນຮົບຕໍ່ໜ້າຊາວຄູເວດ, ເຊິ່ງພາບຖືກ AI ເພີ່ມຄວາມຊັດເຈນ ໂດຍມີນິ້ວມືພຽງສີ່ນິ້ວ ແລະ ພາບໄຟໄໝ້ໃກ້ສະໜາມບິນເອີບິວ ທີ່ຖືກປັບໃຫ້ກອງໄຟໃຫຍ່ຂຶ້ນ. ຫຼື ກໍລະນີທີ່ເຈົ້າໜ້າທີ່ວິສາມັນ ອາເລັກ ເພຣດຕີ ທີ່ AI ເຮັດໃຫ້ມືຖືໃນມືກາຍເປັນອາວຸດປືນ. ສາດສະດາຈານເຕືອນວ່າ ການປັບແຕ່ງພຽງເລັກນ້ອຍສາມາດປ່ຽນການຮັບຮູ້ ແລະ ເຮັດໃຫ້ສາທາລະນະຊົນສູນເສຍຄວາມເຊື່ອໝັ້ນ, ເຖິງວ່າເປັນພາບຈິງກໍອາດຖືກສົງໄສວ່າເປັນພາບປອມ. ຂ່າວຕໍ່ໄປ, ອີລອນ ມັສກ ຈັດໂຄງທຸລະກິດໃນເຄືອໃຫ້ SpaceX ຊື້ກິດຈະການ xAI ຫວັງປັ້ນເປັນຫຸ້ນເທັກທີ່ມີນະວັດຕະກຳຄົບວົງຈອນ ຫຼັງ IPO ທີ່ອາດເກີດຂຶ້ນປີນີ້. ອີລອນ ມັສກ ປະກາດໃຫ້ SpaceX ເຂົ້າຊື້ກິດຈະການ xAI ເພື່ອລວມເຕັກໂນໂລຊີ AI ອະວະກາດ, ອິນເຕີເນັດ, ດາວທຽມ ແລະ ຂໍ້ມູນເຂົ້າດ້ວຍກັນໃນລະບົບດຽວ. ດີລນີ້ເປັນສ່ວນໜຶ່ງຂອງແຜນສ້າງລະບົບນະວັດຕະກຳຂະໜາດໃຫຍ່ ແລະ ກຽມຄວາມພ້ອມກ່ອນທີ່ SpaceX ອາດຈະເຮັດ IPO. ອີລອນ ມັສກ ຍັງມີແຜນພັດທະນາສູນຂໍ້ມູນ AI ໃນວົງໂຄຈອນ ເພື່ອໃຊ້ພະລັງງານແສງອາທິດ ແລະ ເພີ່ມພະລັງການປະມວນຜົນ. ການລວມບໍລິສັດຊ່ວຍໃຫ້ xAI ເຂົ້າເຖິງເຄືອຂ່າຍດາວທຽມ ແລະ ເງິນທຶນຈຳນວນຫຼາຍ ເພື່ອພັດທະນາ AI ຂັ້ນສູງ ແຂ່ງຂັນກັບ OpenAI ແລະ Google. ຕໍ່ໄປເປັນຂ່າວພາຍໃນປະເທດ. ເປີດໃຫ້ບໍລິການແລ່ນລົດເມ BRT ຢ່າງເປັນທາງການ, ຂີ່ຟຣີວັນທີ 10 ມີນາ ຫາວັນທີ 9 ພຶດສະພາ 2026. ຕອນເຊົ້າວັນທີ 10 ມີນາ 2026 ໄດ້ຈັດພິທີເປີດໃຫ້ບໍລິການແລ່ນລົດເມ BRT ຢ່າງເປັນທາງການ. ການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ເປັນເອກະພາບເປີດບໍລິການແລ່ນທົດລອງລົດເມດ່ວນ BRT ແບບບໍ່ເກັບເງິນ ເປັນເວລາ 2 ເດືອນ, ວັນທີ 10 ມີນາ 2026 ຫາວັນທີ 9 ພຶດສະພາ 2026. ລາຍລະອຽດມີດັ່ງນີ້. ໜຶ່ງ, ເວລາໃຫ້ບໍລິການເລີ່ມແຕ່ 6 ໂມງ ຫາ 22 ໂມງ ວັນຈັນເຖິງວັນອາທິດ, ໃນຊົ່ວໂມງຮີບດ່ວນຊ່ວງເຊົ້າເວລາ 6 ໂມງເຖິງ 9 ໂມງ ແລະ ຊ່ວງແລງເວລາ 16 ໂມງເຖິງ 18 ໂມງ. ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ. ສອງ, ສາຍທາງ ແລະ ຈຸດສະຖານີ. ເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ, ແລ່ນເຂົ້າ ແລະ ອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ຫຼື ມຊ, ເຮືອນພັກຊີເກມ, ຊ້າງຄູ້, ສະພັງເໝິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ພະຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນ ພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ຂ່າວຕໍ່ໄປ, ຫ້າມລົດທຸກປະເພດຂີ່ເຂົ້າເລນລົດເມດ່ວນ BRT ໃນເວລາ 6 ໂມງເຖິງ 22 ໂມງ, ຖ້າລະເມີດຈະຖືກຕັກເຕືອນ ແລະ ປັບໃໝ. ອີງຕາມຂໍ້ຕົກລົງວ່າດ້ວຍການຮັບຮອງເບື້ອງຕົ້ນກ່ຽວກັບຫຼັກການຄຸ້ມຄອງ ແລະ ການບໍລິການລົດເມດ່ວນ BRT ຢູ່ນະຄອນຫຼວງວຽງຈັນ ມາດຕາ 3 ສະບັບເລກທີ 219/ຈນວ ລົງວັນທີ 6 ມີນາ 2026 ກ່ຽວກັບຂໍ້ຫ້າມ ແລະ ຂໍ້ຍົກເວັ້ນການນຳໃຊ້ເລນສະເພາະລົດເມ BRT ວ່າ ໃນຊ່ວງເວລາລົດເມ BRT ໃຫ້ບໍລິການ, ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບຂີ່ເຂົ້າໃນເລນສະເພາະຂອງລົດເມດ່ວນ BRT. ຜູ້ທີ່ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ຂໍ້ຍົກເວັ້ນສຳລັບຍານພາຫະນະທີ່ສາມາດເຂົ້າແລ່ນ ຫຼື ນຳໃຊ້ເລນສະເພາະລົດເມ BRT ປະກອບມີ ລົດສຸກເສີນໂຮງໝໍ, ລົດຂະບວນທາງການອື່ນທີ່ໄດ້ຖືກຮັບຮອງຢ່າງເປັນທາງການຂອງອົງການປົກຄອງນະຄອນຫຼວງວຽງຈັນ ໄດ້ຮັບຮອງເປັນແຕ່ລະກໍລະນີສະເພາະ ໃນໄລຍະເວລາທີ່ແນ່ນອນ. ອະນຸຍາດໃຫ້ຜູ້ຂັບຂີ່ພາຫະນະປະເພດອື່ນໆ ທີ່ຈຳເປັນນຳໃຊ້ເລນລົດ BRT ໃນຊ່ວງເວລາ 22 ໂມງ 1 ນາທີ ເຖິງ 5 ໂມງ 59 ນາທີ. ຕ້ອງໃຫ້ຮັບປະກັນຄວາມປອດໄພ. ຖ້າເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10% ຂອງມູນຄ່າທີ່ເສຍຫາຍ ແລະ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ຂ່າວຕໍ່ໄປ, ເປີດສະໜາມບິນສາກົນບໍ່ແກ້ວຢ່າງເປັນທາງການ, ພ້ອມບິນຫົກແຂວງພາຍໃນ ແລະ ສີ່ປະເທດ. ວັນທີ 6 ມີນາ 2026 ໄດ້ຈັດພິທີເປີດໃຫ້ບໍລິການສະໜາມບິນສາກົນບໍ່ແກ້ວຢ່າງເປັນທາງການ. ທ່ານນາງ ທຽນທອງ ໂສພາ ຜູ້ອຳນວຍການສະໜາມບິນສາກົນບໍ່ແກ້ວ ໄດ້ລາຍງານການຈັດຕັ້ງປະຕິບັດໃຫ້ຮູ້ວ່າ ສະໜາມບິນສາກົນບໍ່ແກ້ວ ທີ່ຕັ້ງຢູ່ບ້ານໃຫຍ່ສີເມືອງງາມ, ເມືອງຕົ້ນເຜິ້ງ, ແຂວງບໍ່ແກ້ວ, ຫ່າງຈາກເຂດເສດຖະກິດພິເສດສາມຫຼ່ຽມຄຳປະມານ 5 ກິໂລແມັດ. ເລີ່ມກໍ່ສ້າງໃນປີ 2021 ເຖິງ 2023, ເປີດໃຫ້ບໍລິການອາຄານຜູ້ໂດຍສານໃນວັນທີ 5 ກຸມພາ 2024 ເປັນຕົ້ນມາ. ສະໜາມບິນສາກົນບໍ່ແກ້ວ ແມ່ນໄດ້ຖືກຈັດຢູ່ໃນປະເພດສະໜາມບິນຂະໜາດກາງ ໂຄດ 4C ຮອງຮັບເຮືອບິນປະເພດ Airbus 320 ຫຼື Boeing 737, ມີສາມທາງຂັບເຄື່ອນ ຫຼື Taxiway ຄື Alpha, Bravo ແລະ Charlie ໂດຍມີລານຈອດເຮືອບິນຂະໜາດ 130 ແມັດ ຄູນ 220 ແມັດ, ເຊິ່ງປະກອບມີຂຸມຈອດເຮືອບິນທັງໝົດສີ່ຂຸມຈອດ, ສາມາດຮັບເຮືອບິນ Airbus 320 ຫຼື Boeing 737 ໄດ້ພ້ອມກັນສອງລຳ ແລະ ອີກສອງລຳປະເພດເຮືອບິນ ATR 72 ຫຼື MA 60 ລົງມາ. ຈາກການປະເມີນສະພາບການເດີນທາງພາຍໃນ ແລະ ຄວາມຈຳເປັນໃນການເຊື່ອມຕໍ່ລະຫວ່າງແຂວງ, ຄາດວ່າສະໜາມບິນສາກົນບໍ່ແກ້ວ ມີທ່າແຮງໃນການໃຫ້ບໍລິການເສັ້ນບິນພາຍໃນປະເທດເຊັ່ນ ບໍ່ແກ້ວຫານະຄອນຫຼວງວຽງຈັນ, ບໍ່ແກ້ວຫານະຄອນຫຼວງວຽງຈັນ, ຫຼວງພະບາງ, ຫົວພັນ, ຊຽງຂວາງ, ສະຫວັນນະເຂດ ແລະ ຈຳປາສັກ. ຈາກການວິເຄາະຄວາມເປັນໄປໄດ້ ແລະ ທິດທາງການເດີນທາງໃນພາກພື້ນ, ຄາດວ່າສະໜາມບິນສາກົນບໍ່ແກ້ວ ມີທ່າແຮງໃນການຮອງຮັບການບໍລິການເສັ້ນບິນໄປຍັງເມືອງສຳຄັນເຊັ່ນ ບໍ່ແກ້ວຫາບາງກອກ, ຊຽງໃໝ່, ຮ່າໂນ້ຍ, ໂຮຈິມິນ, ຄຸນໝິງ, ກວາງໂຈວ, ຮົງກົງ, ພະນົມເປນ ແລະ ໄປຫາສຽມຣຽບ. ຂ່າວຕໍ່ໄປ, ລັດຖະບານລາວມີແຜນສົ່ງແຮງງານຫຼາຍກວ່າ 17,000 ຄົນ ໄປທຳງານທີ່ປະເທດເກົາຫຼີໃຕ້ໃນປີ 2026 ພາຍໃຕ້ໂຄງການແຮງງານຕາມລະດູການ, ເຊິ່ງເປັນສ່ວນໜຶ່ງຂອງແຜນສົ່ງແຮງງານໄລຍະ 5 ປີ, ປີ 2026 ເຖິງປີ 2030. ລັດຖະມົນຕີກະຊວງແຮງງານລາວກ່າວວ່າ ຈະຕ້ອງພັດທະນາຝຶກພາສາ ແລະ ທັກສະກ່ອນເດີນທາງ, ຫຼຸດຂັ້ນຕອນເອກະສານ ແລະ ຊ່ວຍແຮງງານລາວທີ່ກັບປະເທດໃຫ້ສາມາດຫາງານໃນລາວໄດ້ໂດຍໃຊ້ທັກສະທີ່ໄດ້ຈາກຕ່າງປະເທດ. ຂະນະດຽວກັນ, ເມືອງ ແລະ ແຂວງໃນເກົາຫຼີໃຕ້ ເລີ່ມຮັບແຮງງານລາວເຂົ້າເຮັດວຽກແລ້ວ, ໂດຍສ່ວນໃຫຍ່ເຮັດວຽກໃນພາກກະເສດເຊັ່ນ ຟາມໝາກເລັ່ນ, ໝາກຄາຍ ແລະ ໝາກກະທັນ. ແຮງງານລາວໃນເກົາຫຼີໃຕ້ມີລາຍໄດ້ປະມານ 1,600 ເຖິງ 2,000 ໂດລາຕໍ່ເດືອນ, ເຊິ່ງສູງກວ່າລາຍໄດ້ໃນລາວຫຼາຍ ແລະ ເງິນທີ່ແຮງງານສົ່ງກັບປະເທດ 426 ລ້ານໂດລາຕໍ່ປີ. ຢ່າງໃດກໍຕາມ, ການສົ່ງແຮງງານອອກໄປຈຳນວນຫຼາຍ ເຮັດໃຫ້ລາວກຳລັງປະເຊີນກັບບັນຫາຂາດແຄນແຮງງານກວ່າ 800,000 ຄົນ, ເນື່ອງຈາກຄົນຈຳນວນຫຼາຍເລືອກໄປທຳງານຕ່າງປະເທດເພື່ອລາຍໄດ້ທີ່ດີກວ່າ. ຂ່າວຕໍ່ໄປ, ລາຄານ້ຳດື່ມບັນຈຸຂວດຂະໜາດ 18 ລິດ ໃນນະຄອນຫຼວງວຽງຈັນຈະປັບລາຄາຂຶ້ນຕັ້ງແຕ່ວັນທີ 18 ມີນາເປັນຕົ້ນໄປ. ລາຄານ້ຳດື່ມບັນຈຸຂວດຂະໜາດ 18 ລິດ ຈາກ 13,000 ກີບ ເປັນ 15,000 ກີບຕໍ່ຂວດ ຫຼື ເພີ່ມປະມານ 15% ຕາມປະກາດຂອງສະມາຄົມຜູ້ຜະລິດນ້ຳດື່ມນະຄອນຫຼວງວຽງຈັນ. ການປັບລາຄາຄັ້ງນີ້ເກີດຈາກແຮງກົດດັນທາງເສດຖະກິດໃນລາວ ເຊັ່ນເງິນເຟີ້, ຄ່າເງິນກີບອ່ອນຄ່າ, ຄ່າແຮງງານ ແລະ ຕົ້ນທຶນການຜະລິດທີ່ເພີ່ມຂຶ້ນ. ເຊິ່ງກ່ອນໜ້ານີ້ໃນປີ 2023 ກໍມີການປັບລາຄາຈາກ 6,000 ເປັນ 8,000 ກີບມາແລ້ວ. ນອກຈາກນີ້, ເມື່ອເດືອນກໍລະກົດທີ່ຜ່ານມາ, ສະພາປະຊາຊົນນະຄອນຫຼວງວຽງຈັນ ຍັງອະນຸມັດໃຫ້ທະຍອຍປັບຂຶ້ນລາຄານ້ຳປະປາ ເນື່ອງຈາກໜ່ວຍງານນ້ຳຂອງເມືອງຂາດທຶນ, ໂດຍລາຄານ້ຳປະປາບໍ່ໄດ້ປັບຕັ້ງແຕ່ປີ 2014. ການປັບຂຶ້ນລາຄາທັງນ້ຳດື່ມບັນຈຸຂວດ ແລະ ນ້ຳປະປາ ສະທ້ອນວ່າພາກທຸລະກິດນ້ຳໃນນະຄອນຫຼວງວຽງຈັນກຳລັງປະເຊີນແຮງກົດດັນດ້ານຕົ້ນທຶນຢ່າງຕໍ່ເນື່ອງ. ຂ່າວຕໍ່ໄປ, ໄປສະນີລາວໄດ້ຍຸຕິການຮັບຝາກເຄື່ອງ, ຈັດສົ່ງເຄື່ອງໄປບາງປະເທດທີ່ໄດ້ຮັບຜົນກະທົບຈາກສະຖານະການຄວາມບໍ່ສະຫງົບໃນພາກພື້ນຕາເວັນອອກກາງຊົ່ວຄາວ. ບໍລິສັດໄປສະນີລາວຈຳກັດ ແຈ້ງມາຍັງທ່ານຊາບວ່າ ເນື່ອງຈາກສະຖານະການຄວາມບໍ່ສະຫງົບໃນພາກພື້ນຕາເວັນອອກກາງ ໄດ້ສົ່ງຜົນໃຫ້ສາຍການບິນລະຫວ່າງປະເທດຫຼາຍສາຍຖືກປິດ, ເຮັດໃຫ້ການຂົນສົ່ງເຄື່ອງຝາກໄປສະນີບໍ່ສາມາດດຳເນີນໄດ້ຕາມປົກກະຕິ. ດັ່ງນັ້ນ, ເລີ່ມແຕ່ວັນທີ 13 ມີນາ 2026 ເປັນຕົ້ນໄປ, ການຮັບຝາກ ແລະ ຈັດສົ່ງເຄື່ອງໄປຍັງບາງປະເທດທີ່ໄດ້ຮັບຜົນກະທົບຈາກການປິດສາຍການບິນ ແມ່ນຈະໄດ້ຍຸຕິເປັນການຊົ່ວຄາວ, ຈົນກວ່າສະຖານະການຂົນສົ່ງທາງອາກາດຈະກັບຄືນສູ່ພາວະປົກກະຕິ. ລາຍລະອຽດປະເທດທີ່ຍຸຕິການຮັບຝາກ ແລະ ຈັດສົ່ງມີດັ່ງນີ້: ປະເທດອານເຊຣີ, ບາເຣນ, ອີຈິບ, ເກຣັກ, ອິນເດຍ, ອິດສະຣາເອນ, ເຄນຢາ, ຄູເວດ, ເລບານອນ, ມໍຣິເຊຍ, ໂມຣັອກໂກ, ໂອມານ, ປາກິສຖານ, ໂປແລນ, ປອກຕຸຍການ, ກາຕາ, ຊາອຸດີອາຣາເບຍ, ສີລັງກາ, ແອຟຣິກາໃຕ້, ສະເປນ ແລະ ສະຫະລັດອາຣັບເອມິເຣດ. ຕໍ່ໄປເປັນອັດຕາແລກປ່ຽນ, ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,342 ກີບ, ອັດຕາຂາຍຢູ່ທີ່ 21,544 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,510 ກີບ, ອັດຕາຂາຍຢູ່ທີ່ 24,997 ກີບ. 1 ບາດ ອັດຕາຊື້ຢູ່ທີ່ 675.11 ກີບ, ອັດຕາຂາຍຢູ່ທີ່ 686.93 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,093 ກີບ, ອັດຕາຂາຍຢູ່ທີ່ 3,143 ກີບ. 1 ເຢນ ອັດຕາຊື້ຢູ່ທີ່ 134.47 ກີບ, ອັດຕາຂາຍຢູ່ທີ່ 137.10 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກຢູ່ໃນໄລຍະການຟື້ນໂຕຂຶ້ນ, ໄດ້ຮັບແຮງໜູນຈາກສະຖານະການໃນຕາເວັນອອກກາງທີ່ໃຊ້ເວລາມາຫຼາຍມື້, ຫຼັງຈາກທຣຳວ່າສະຫະລັດຍັງມີແນວໂນ້ມດຳເນີນມາດຕະການຕໍ່ອີຣານເພີ່ມ. ລາຄານ້ຳມັນດິບຫຍໍ້ຕົວລົງ ຈາກຂ່າວທີ່ວ່າສະຫະລັດ ແລະ ພັນທະມິດກຳລັງພິຈາລະນາປ່ອຍນ້ຳມັນຈາກຄັງສຳຮອງທາງຍຸດທະສາດ ເພື່ອແກ້ໄຂບັນຫາເງິນເຟີ້ໃນພາກພະລັງງານ, ເຊິ່ງອາດສົ່ງຜົນໃນທາງບວກຕໍ່ຄວາມກັງວົນໃນການປັບຫຼຸດອັດຕາດອກເບ້ຍ. ດ້ານກອງທຶນ SPDR ຂາຍຄຳອອກ 2.61 ໂຕນ ແລະ ຂາຍອອກສະສົມໃນເດືອນມີນາລວມ 30.62 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 5,165, 5,200 ແລະ 5,260, ມີແນວຮັບຢູ່ທີ່ 5,060, 4,995 ແລະ 4,945. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນປັບຕົວຫຼຸດລົງຫຼັງລາຍງານ IEA ວາງແຜນປ່ອຍສຳຮອງນ້ຳມັນຄັ້ງໃຫຍ່ທີ່ສຸດ. ຟິວເຈີນ້ຳມັນດິບເບຣນ ສຳລັບເດືອນພຶດສະພາປັບຫຼຸດລົງ 0.5% ມາຢູ່ທີ່ 87.37 ໂດລາຕໍ່ບາເຣວ, ຂະນະທີ່ຟິວເຈີນ້ຳມັນດິບເວັສເທັກຊັສອິນເຕີມີດຽດຫຼຸດລົງ 0.4% ມາຢູ່ທີ່ 81.78 ໂດລາຕໍ່ບາເຣວ. ໃນເວລາ 0 ໂມງ 46 ນາທີ GMT, ລາຄານ້ຳມັນຜັນຜວນຢ່າງຮຸນແຮງໃນຊ່ວງບໍ່ເທົ່າໃດນາທີ ຫຼັງຈາກລາຍງານຂອງ The Wall Street Journal ອອກມາກ່ອນທີ່ຈະປັບຕົວຫຼຸດລົງ. IEA ຊີ້ແຈງລະບາຍນ້ຳມັນ 400 ລ້ານບາເຣວ ອຸ້ມລາຄາເຫັນຜົນແລ້ວ, ເຖິງວ່າອີຣານຂູ່ລາຄາຈະຂຶ້ນສູງແຕະ 200 ໂດລາ. ຟາຕີ ບີໂຣ ຜູ້ອຳນວຍການ IEA ເປີດເຜີຍວ່າການລະບາຍນ້ຳມັນສຳຮອງທົ່ວໂລກ 400 ລ້ານບາເຣວ ເລີ່ມສົ່ງຜົນຕໍ່ຕະຫຼາດພະລັງງານແລ້ວ ຫຼັງຈາກຊ່ອງແຄບຮອມຸສຖືກປິດ. ມາດຕະການດັ່ງກ່າວມີເປົ້າໝາຍຮັກສາສະຖຽນລະພາບຕະຫຼາດ ທ່າມກາງວິກິດການລາຄານ້ຳມັນຮຸນແຮງທີ່ສຸດຄັ້ງໜຶ່ງ ນັບຕັ້ງແຕ່ທົດສະວັດ 1970. ດ້ານໂດນັລ ທຣຳ ລະບຸວ່າ ການປ່ອຍນ້ຳມັນສຳຮອງຈະຊ່ວຍຫຼຸດຄ່ານ້ຳມັນໃນຊ່ວງສົງຄາມລະຫວ່າງສະຫະລັດອາເມລິກາ, ອິດສະຣາເອວ ກັບອີຣານ. ຂະນະດຽວກັນ, ອີຣານເຕືອນວ່າ ລາຄານ້ຳມັນຈະຂຶ້ນສູງເຖິງ 200 ໂດລາຕໍ່ບາເຣວ ຫຼັງເກີດການໂຈມຕີເຮືອບັນທຸກນ້ຳມັນໃກ້ຊ່ອງແຄບຮອມຸສ. ຕໍ່ໄປເປັນລາຄາບິດຄອຍ. ລາຄາບິດຄອຍຫຼຸດລົງ ຂະນະທີ່ເທຣດເດີຈັບຄວາມຂັດແຍ່ງລະຫວ່າງອີຣານ ແລະ CPI ສະຫະລັດ. ບິດຄອຍລາຄາປັດຈຸບັນຢູ່ທີ່ 70,173.20 USDT ຕໍ່ບິດຄອຍ, 24 ຊົ່ວໂມງຂຶ້ນສູງສຸດ 70,577.90 USDT ຕໍ່ບິດຄອຍ, 24 ຊົ່ວໂມງຕ່ຳສຸດ 66,538.50 USDT ຕໍ່ບິດຄອຍ. ຕໍ່ໄປເປັນຂ່າວກິລາ. ທອດແນມ ຮອດສະເປີ FC ມີແວວສິ້ນຊື່, ທູດໍ ພາສະເປີ ທຸບສະຖິຕິຕົກຕ່ຳສຸດໃນຮອບຫຼາຍປີ. ທອດແນມ ຮອດສະເປີ ຍຸກອີກໍ ທູດໍ ຈາລຶກສະຖິຕິຕົກຕ່ຳສຸດໃນປະຫວັດສາດສະໂມສອນ ຫຼັງບຸກໄປຖືກແອັດເລຕິໂກ ມາດຣິດ ຖະຫຼົ່ມ 5-2 ໃນຖ້ວຍບິກເອຍ. ໄກ່ເດືອຍທອງ ທອດແນມ ຮອດສະເປີ ອາການເຂົ້າຂັ້ນໂຄມາ ຫຼັງບຸກໄປຖືກກາໝີ ແອດເລຕິໂກ ມາດຣິດ ຖະຫຼົ່ມແຫຼກ 5-2 ໃນເສິກຢູຟາ ແຊມປຽນສ໌ລີກ ເມື່ອວັນທີ 10 ມັງກອນທີ່ຜ່ານມາ, ເຮັດໃຫ້ໂອກາດເຂົ້າຮອບມີໜ້ອຍເຕັມທີ. ຄວາມພ່າຍແພ້ນັດນີ້ເຮັດໃຫ້ທູດໍກາຍເປັນກຸນຊືຄົນທຳອິດໃນປະຫວັດສາດສະໂມສອນທີ່ເສຍລວດສີ່ນັດທຳອິດທີ່ຄຸມທັບ, ແຖມຍັງເປັນການເສຍໄຊຕິດຕໍ່ກັນຫົກນັດລວດໃນທຸກລາຍການ, ເຊິ່ງບໍ່ເຄີຍເກີດຂຶ້ນມາກ່ອນ. ສະຖານະການຂອງສະເປີຕອນນີ້ຖືວ່າວິກິດສຸດຂີດ, ເພາະນອກຈາກຈະໃກ້ຕົກຮອບຢູໂຣບແລ້ວ, ໃນພຣີເມຍລີກຍັງຕ້ອງລຸ້ນໜີຕົກຊັ້ນຢ່າງໜັກ, ເຊິ່ງພວກເຂົາຕ້ອງຫາຈຸດປ່ຽນໃຫ້ໄດ້ໂດຍດ່ວນ ກ່ອນທີ່ທຸກຢ່າງຈະສາຍເກີນແກ້. ແລະ ທັງໝົດນີ້ຄືເນື້ອຫາຂໍ້ມູນຂ່າວສານທີ່ເຮົາເອົາມານຳສະເໜີ, ແລ້ວພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້ ຂ້າພະເຈົ້າ ແຊນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.